ດເລີຍ ເປີດແລ້ວກໍຈຸດ ເປີດເລີຍ. ບໍ່ເປັນຫຍັງເດ້ ຈັງຫວະນີ້ແຫຼະ. ເບີໃຫຍ່ແລ້ວ ເບີຫຍັງອັນນີ້? ບໍ່ມີເບີ ບໍ່ຫຍັງ ມີບໍ່ເບີ? ເບີ 15 ບໍ່ຮູ້ເບີໃດນີ້ ເບິ່ງ ເບິ່ງ. 75 75. ໂອ້ ນ້ອງແຊບ. ເນາະ ສະບາຍດີ ແລະກໍສະຫວັດດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ. ມື້ນີ້ກໍມາເຮືອນນ້ອງສາຍຟ້າອີກຄືເກົ່າເນາະ. ມື້ນີ້ເຮົາມາ ຫຼືວ່າເອົາເຄື່ອງມາມອບໃຫ້ນ້ອງສາຍຟ້າ ແຕ່ວ່າເຮົາຊິບໍ່ໄດ້ບອກນ້ອງສາຍຟ້າເນາະ ວ່າຊິເອົາຫຍັງມາຝາກໃຫ້ເພິ່ນເນາະ. ເຮົາໄປລຸ້ນນຳກັນເນາະ ໄປ. ສະບາຍດີ ສາຍຟ້າ ຢູ່ກັບໃຜນີ້? ຢູ່ສອງຄົນ. ຫຶ? ຢູ່ສອງຄົນ. ໄປ ໃຜວະ? ໄດ້ໄກ່ເຮັດແຫ້ງ ແຫ້ງໝົດແລ້ວ. ແຫ້ງແລ້ວຕິ ກໍບໍ່ໄດ້. ຮະ? ໄດ້ກິນຢູ່ບໍ່? ຮະ? ໄດ້ກິນ. ເອົາໄປໃສ່ໝົດ. ເອົາໄປນັ່ງພຸ້ນໄປ ນັ່ງຕຽງໄປ. ຮູ້ຈັກຊື່ລາວຢູ່ບໍ່ແຫຼະ? ຢ້ານບໍ່ຮູ້ຢູ່ຊະ. ເອົາ ສະບາຍດີ. ສະບາຍດີເດີ ບ່າວ. ໂອ້ ໄທເນາະ. ສະບາຍດີ. ສະບາຍດີ ສະບາຍດີ ສະບາຍດີ. ໂອ້ ອັນນີ້ກໍມາ ຕິດຕາມໃຫ້ກຳລັງໃຈຄືເກົ່າ. ໃຫ້ກຳລັງໃຈແດ່ນີ້ ເຮົາກໍພັນປາຍເທົ່ານັ້ນ ຄົນຕິດຕາມ. ຄົນເບິ່ງ ຫຼືຄົນຕິດຕາມ? ຄົນຕິດຕາມພັນປາຍເທົ່ານັ້ນ ຄົນເບິ່ງບໍ່ຮອດພັນ. ຕ້ອງເຮັດໄປເລື້ອຍໆ. ເທົ່າໃດເຮົາກໍບໍ່ຕ້ອງທໍ້ແທ້. ໂດຍ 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 ໂດຍ. ເພື່ອມີລາຍໄດ້ຄືເຂົາ ພໍໄດ້ມາຫານ້ອງສາຍຟ້າດຸໆ. ແມ່ນໆ ກໍຢາກສ້າງນີ້ຢູ່ ມັນຫາກ ຄ່ອຍສູ້ໄປ. ພໍມີລາຍໄດ້ມາຫານ້ອງ ພໍໄດ້ຊື້ຂະໜົມໃຫ້ນ້ອງແດ່. ແມ່ນ. ເມື່ອຄືນເຮົານອນໄດ້ຕື່ນໜຶ່ງ ຍັງບໍ່ນອນຢູ່. ເດ້ ເຮົານອນສອງຄົນເລີຍ ເຮົານອນໄດ້ຕື່ນໜຶ່ງ ຊຸເພິ່ນຍັງບໍ່ຫຼັບຢູ່. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ສູ່ຄົນ. ມື້ນີ້ກໍຖືວ່າພົບກັບບ່າວອອນ Channel ຄືເກົ່າເນາະ. ບ່າວອອນ Channel ເນາະ ເວົ້າກໍຍັງບໍ່ເປັນເລີຍ. ມື້ນີ້ກໍມາຫານ້ອງສາຍຟ້າຄືເກົ່າເນາະ. ຢາກຖາມນ້ອງສາຍຟ້າວ່າ ອັນນັ້ນ ທີ່ວ່າມາມື້ນັ້ນຫັ້ນ ທີ່ວ່າບ່າວອອນຂົ້ວ ອັນນັ້ນ ຫຼົກຂົນໄກ່ ແລະ ຂົ້ວໄກ່ຫັ້ນ ເຈົ້າຕາກແຫ້ງຢູ່ບໍ່? ຕາກຢູ່. ຮະ? ຕາກຢູ່. ຕາກຢູ່ບ່ອນໃດ? ຮະ? ໂທດ ຍັງບໍ່ທັນໄດ້ໂກງເລີຍ. ບັກດຳກິນແລ້ວບໍ່ຈັກ. ຍັງ. ແມ່ນໝາກິນແລ້ວບໍ່? ໂອ້ຍ ລູກ ອຸດສ່າຫຼົກຂົນໄກ່ຈົນຮອດ 9 ໂມງ 9 ໂມງເຄິ່ງພຸ້ນໃດ໋. ມັນຈຶ່ງຢາກເນົ່າແທ້ມາ. ອ້າວ ເພາະວ່າບ່າວອອນກໍໄດ້ມາຈົນຢູ່ຮອດຄ່ຳລະ. ໂອ້ຍ ມາຈົນຮອດ 5 ໂມງເຄິ່ງເລີຍ ເຫັນໄກ່ໝາກັດຫັ້ນ ຢ້ານບໍ່ມີໃຜຫຼົກຂົນເສື້ອ. ຂ້ອຍກໍຊ່ວຍເດ້ ຫຼົກຂົນນີ້ກັບບຸນທະວີກັບສາຍຟ້າ. ຜົນງານບັກດຳແມ່ນບໍ່? ຄັນຜົນງານບັກດຳແລ້ວ ຫາຜ້າຫົ່ມ ຫາຜ້າຫົ່ມງາມໆນຳຫວຽດໂລດ ປ່ຽນໃຫ້ບັກດຳນອນ. ກິນແລ້ວບໍ່ ຫຼືບໍ່ທັນໄດ້ກິນ ໝົດ ທີ່ວ່າໄກ່ຕາກແຫ້ງຫັ້ນນະ? ເຈົ້າບໍ່ໄດ້ກິນເລີຍ? ເອົ້າ ໃຜກິນຊະບາດນີ້? ຕອນນີ້ນະ. ກິນຄືນໜ້ອຍກໍໄດ້. ຕາກແລ້ວບໍ່ ຍັງຢູ່ຫຼັງຄາຢູ່ໄກ່ຫັ້ນ. ມັນແຫ້ງຫຼາຍ ມັນກໍກິນບໍ່ໄດ້ແລ້ວ ຄັນແນວນັ້ນ. ປາ ຍັງຢູ່ຫົວຢູ່. ມາມື້ນັ້ນແຫຼະ ພໍດີໂທຫາບ່າວແກ້ວເດ້ ມາມື້ນັ້ນກໍບ່າວແກ້ວວ່າ ຢ່າຟ້າວຫຼົກຂົນເດ້ ເພິ່ນວ່າ ຂ້ອຍມາຖ່າຍຄລິບກ່ອນ. ບ່າວແກ້ວ ໂອ້ຍ ມາກໍມາແລ້ວ ກໍຖ້າເພິ່ນແຫຼະ. ໄກ່ຈົນໄກ່ຢາກເນົ່າ ໄກ່ຈົນຢາກເນົ່າ ຖ້າບ່າວແກ້ວ. ບ່າວອອນນີ້ແຫຼະຖ້າ ອັນນີ້ ຫຼົກມາກໍເພິ່ນໄປຢຽບນ້ຳເດ້ ບ່າວແກ້ວເດ້. ບໍ່ແມ່ນຢາກໄດ້ຄລິບແລ້ວເອົາໝາມາປ່ອຍໃສ່ໄກ່ເລີຍ ຂອງສາຍຟ້າ. ໄປເບິ່ງເດີ ພາໄປເບິ່ງຜົນງານຕົວເອງນີ້ຊິແຮງ. ໃຊ່ວ່າໄດ້ນຸ່ງເຄື່ອງໃໝ່ດຽວນີ້ ມີແຕ່ FC ຝາກມາຖາມວ່າ ບ່າວ ອັນນະ ນ້ອງສາຍຟ້າມີແຕ່ນຸ່ງເສື້ອໂຕເກົ່າຫັ້ນ ບໍ່ໄດ້ຊິປ່ຽນ ເຂົາວ່າ. ປ່ຽນແລ້ວບໍ່ບາດນີ້? ມີຈັກໂຕເສື້ອເຈົ້າ? ຮະ? ຊັກຕະຫຼອດ. ວ່າເສື້ອເຈົ້າມີຈັກໂຕ ເສື້ອນຸ່ງ? ຫຼາຍຢູ່. ຫຼາຍບໍ່? ຖ້າມັກເສື້ອໂຕນັ້ນເນາະ ສີແດງຫັ້ນເນາະ. ແຕ່ເຮົາຊັກ ເຮົານຸ່ງ ເຮົາປ່ຽນນຸ່ງເລື້ອຍໆ ສະເພາະ ມື້ແຕ່ເຈົ້າບໍ່ມາ ເຮົາກໍປ່ຽນ ເຮົາປ່ຽນແລ້ວເຮົາກໍຊັກແຈກມາ ແລ້ວເຮົາເຂົ້າມາເຮົາກໍນຸ່ງຕໍ່. ສະແດງວ່າເຈົ້າມັກແຕ່ສີແດງຫັ້ນເນາະ. ເຮົານຸ່ງທ່ຽວ ເຮົາຊັກແລ້ວເຮົາກໍນຸ່ງ. ບໍ່ແມ່ນມື້ນີ້ມີແນວບໍ່ຈັກວ່າອ່ອນມາມື້ນີ້. ບໍ່. ສົງໄສແລ້ວ. ຕອນນີ້ຫິວນ້ຳ. ຮະ? ຫິວນ້ຳ ເອົາແລ້ວ ຄືບໍ່ກິນນ້ຳຫະ? ບໍ່ແມ່ນ ຫິວນ້ຳກ້ອນ. ຫິວນ້ຳກ້ອນ. ມັນຮ້ອນ. ມາອ່ອນກໍຖືນ້ຳມານີ້ ນ້ຳເຢັນ ມັນເຊົາເຢັນແລ້ວນີ້ ເອົາມາຕູ້ເຢັນຂ້າງໃນແລ້ວນີ້. ໂດຍ. ວ່າມື້ນາຫານມາແລ້ວກໍວ່າຊິມອບ ຊິເອົາເຄື່ອງໃຫ້ແຫຼະ ບັດຂ້າຂົ້ວໄກ່ຂົ້ວນັ້ນຈົນຮອດ 9 ໂມງເຄິ່ງ 10 ໂມງພຸ້ນ. ໂດຍ. ຈົນລືມເນາະ. ຢ້ານສາຍຟ້າເພິ່ນຫິວນອນ. ຕ້ອງນັດເດ້ວ່າຊິມາມອບເຄື່ອງ ຊິເອົາເຄື່ອງກິລາໃຫ້ເພິ່ນຫັ້ນແຫຼະ ເພິ່ນມັກເຕະບານເດ້ ນັກກິລາເດ້. ໂອ້ ຂອບເພິ່ນເອົາ ເສຍດາຍຂອບເພິ່ນມອບກ່ອນເນາະ. ອັນຖິ້ມນະບໍ່ຈັກເດ້ ຂອງອັນອາໄທຊື້ໃຫ້. ແມ່ນບໍ່? ຊັກແຕ່ ຊັກແລ້ວຕິ? ເບີໃດ ເບີໄທ ເບີໃດອາໄທເອົາໃຫ້? ຮະ? ເບີເສື້ອທາງຫຼັງເບີຫຍັງ? ເບີ 7. ໂອ້ ເບີ 7 ໄປນຸ່ງປາກຽວບໍ່? ແມ່ນປາກຽວ. ເຕະດັງໄດ໋ເບີ 7 ຫັ້ນແຫຼະເນາະ. ແມ່ນປາກຽວແຫຼະ ເບີ 7. ເມສຊີ ຫຼື ໂຣນັລໂດ? ຮະ? ເນຍ ເມສຊີຢູ່ເບີ 7. ບໍ່ເກີນ 5 ປີ ບັກດຳເລີຍຊິໄດ້ນຸ່ງ. ມີບໍ່ເດືອນອັນນະ ໂກນບານດຽວນີ້ ມີບໍ່ໂກນບານ? ໂກນບານເພິ່ນກະ ບໍ່ ໂກນບານມີບໍ່ດຽວນີ້? ອັນນີ້ ໂກນບານເຮົາເຕະມື້ວານຮຽບຮ້ອຍ ໂກນຫັກເລີຍເຕະວານ. ຕັດໄມ້ມາໃສ່ຕິ. ຊິພາໄປເຮັດໂກນບານກໍບໍ່ມີຮອດໄມ້ ຊິເອົາຢູ່ໃສ? ເຮົາເຕະວານນີ້ຊິເພິ່ນຟັງບໍ່ເລິກ ເຮົາເຕະເອົາຫົວກ່ອນ ລອບປຶບເລີຍ. ມີເຕະສອງສອງບາດນີ້ ແບ່ງກັນບາດນີ້. ອັນນັ້ນດິນຕົວນັ້ນສວນເຂົາບໍ່? ສວນໃດ? ນີ້ແນມເຫັນຢູ່ນີ້. ໜ້າເຮົານີ້. ໄມ້ຕົວນັ້ນຫັ້ນໃດ? ໂດຍ. ເຂົາບໍ່ຮ້າຍບໍ່ຕັດນະ? ບໍ່ຮ້າຍ. ຕັດມາເຮັດໂກນ. ໄດ້ ເຮົາຕັດສອງສາມລຳ. ເອົ້າ ຂອງເຈົ້າພັດເຂົາບໍ່ຮ້າຍ. ຄັນຕັດ ຕັດຫຼາຍກໍຢ້ານຮ້າຍຢູ່. ໃຜຮ້າຍ? ປ້າ ແລ້ວຕັດຫຼາຍກໍໄດ້ ມັນປົ່ງໃໝ່ຕະຫຼອດນານ. ໂອ້ ບໍ່ກ້າຕັດເດ້ ແຕ່ວ່າແນວນັ້ນ. ຕັດໄດ້ຢູ່. ຕັດມາເຮັດໂກນບານເຈົ້ານະ ເຈົ້ານະວ່າມັນຮ້າຍ. ປ້າ ເຈົ້ານະວ່າມັນຮ້າຍ. ມີບໍ່ຕະປູ? ມີ. ມີແຕ່ເຫຼັກຕະປູ. ເຫຼັກຕະປູໃຫຍ່ເຕີບ. ຕະປູກໍມີ ຄຸກໍມີ. ໂດຍ. ມີຢູ່ຕະປູແຫຼະ. ແມ່ນເຫຼັກຕະປູໝວກເດ້. ປ້າໄປເບິ່ງໝໍ້ໝີ່ເຮົາເດ້. ຮະ? ອ້າຍ ໝໍ້ໝີ່. ເອີເນາະ. ເຂົ້າເຮັດໄດ້ຈ້ະ ມັນຊິໄດ້ຢູ່ ຮຽນຮູ້ເອົາຫັ້ນແຫຼະເຈົ້າ. ໃຜຂົ້ວໄກ່ນຳ? ໄປຢູ່ໄດ້. ເຈົ້າ. ເຈົ້າແມ່ນຫຍັງ? ບ່າວຫຍັງ? ບ່າວອ່ອນ. ບ່າວອ່ອນຫຍັງ? ເອົາ ກໍຊິປິດຄລິບໄວ້ສ່ຳນີ້ແຫຼະ ໃຫ້ນ້ອງສາຍຟ້າກິນເຂົ້າກ່ອນ ຢ່າເພິ່ນອາຍກ້ອງ. ປິດຄລິບແລ້ວກໍໃຫ້ເພິ່ນກິນງອມໆບາດດຽວເລີຍ. ບ້ານເຮົາກຳລັງກິນໝີ່. ເດັກນັ້ນໄດ້ທຸນດີເຕະບານມາຖືກໝໍ້ໝີ່ເຮົາ. ກິນແລ້ວແລ້ວເຂົ້າ ກິນແລ້ວແລ້ວໝີ່ ຍັງວະ? ເອົາ ກິນ ກິນ. ຍາກຫຼາຍວ່າຊິໄປຫຼົບເດ້ ຂົນໄກ່ມື້ນັ້ນ ວ່າຊິໂຍນຖິ້ມແລ້ວໄປຊໍແລ້ວ ມາຈົນເດິກແລ້ວພໍແຮງ ຈົນ 9 ໂມງ 9 ໂມງເຄິ່ງ. ເຈົ້າມາຄ່ຳ ຄືມາຄ່ຳ? ມາ 5 ໂມງເຄິ່ງເດ້ມາຮອດ. ເອີ. ທີມງານນະມາແລ້ວ ເຂົາກໍເມືອໝົດແລ້ວ. ສາຍຟ້າກັບບຸນທະວີວ່າຊິເອົາໄກ່ໃຫ້ບ່າວອ່ອນກັບບ່າວແກ້ວເອົາມາກິນຜູ້ລະໂຕ. ບໍ່ເອົາດອກ ມີແຕ່ຊິປີ້ງສູ່ເພິ່ນກິນຢູ່ນີ້ແຫຼະວ່າ. ເຫຼືອນັ້ນກໍເຮັດແຫ້ງໄວ້. ເວົ້າກັບບ່າວແກ້ວເດ້ ແນວເຊີໄພບໍ່ ເຊີໄພບໍ່ເອີ້ນເນາະ ເຊີໄພ ເຊີໄພ ເຄື່ອງກິລາ. ຄລິບນ້ອງສາຍຟ້ານີ້ ຄົນເບິ່ງ ຄົນມັກ ມັກເຄື່ອງກິລາ ເບິ່ງໜ້ອຍຢູ່ ແຕ່ວ່າມັນຂຶ້ນຟີດຂຽວ ຂຶ້ນລູກສອນຂຶ້ນເບິດເລີຍ. ແຕ່ວ່າດົນໆເຂົາເບິ່ງເລີຍນະ ແຕ່ວ່າມັນເບິ່ງ ເຂົາເບິ່ງຕະຫຼອດ ເບິ່ງຍາວ ເບິ່ງຍາວ ເບິ່ງຊ້າ ແຕ່ວ່າເບິ່ງດົນ. ແຕ່ວ່າບັດນີ້ລູກສອນມັນຂຶ້ນດີ. ເບິ່ງຊ້າແຕ່ວ່າເບິ່ງດົນ ດົນແລ້ວເຂົາເບິ່ງຂຶ້ນຕະຫຼອດ. ຊື້ໃສ? ຊື້ໂຮງຮຽນນີ້ ເນຍ ເຄື່ອງກິລາແຫຼະ. ເດ້ ບໍ່ມີທີ່ບ້ານເຈົ້າ. ຂ້ອຍກໍຊື້ຢູ່ໂຮງຮຽນຄືກັນ. ເອົາ ຊື້ຢູ່ໂຮງຮຽນນີ້ແຫຼະ. ຈັກເຈົ້າຊິມັກຫຼືບໍ່ມັກ ຄັນບໍ່ມັກຂ້ອຍກໍຊິເອົາເມືອຄືນ. ຊິເອົາອີກບໍ່? ຫຼືວ່າຄັນສ່ຳບຸນທະວີກໍໃຫ້ບຸນທະວີແດ່ ແມ່ນບໍ່ດອກ ຂ້ອຍຊິໃຫ້ແຕ່ສາຍຟ້າເນາະ. ຄັນມີເງິນອີກມື້ໜ້າກໍຊິໃຫ້ອ້າຍເຈົ້ານຳ. ເນາະ ຊື້ມາເອົາເລີຍວ່າ. ມັກຢູ່ບໍ່ເຄື່ອງກິລາ? ເຄື່ອງ ດຽວນີ້ຊິເຊີໄພໃຫ້ເນາະ ກິລາ ບາງອ່ອນມີອັນນັ້ນຫຼາຍດອກ ແຕ່ວ່າຄິດເຫັນນັ້ນແຫຼະ ຄືມາມື້ນັ້ນແຫຼະ ຄືກັບອາໄທມາມື້ນັ້ນ ເຫັນເຈົ້າເຕະບານນຸ່ງແຕ່ຊຸດເກົ່າຕະຫຼອດ ກໍຄິດອີ່ຕົນນັ້ນແຫຼະ ສ່ຳລູກສ່ຳຫຼານນັ້ນແຫຼະ. ແລ້ວມື້ນີ້ກໍເອົາມາ ຂອງມື້ນັ້ນຂ້າຂົ້ວໄກ່ນີ້ ມັນຄ່ຳມັນມືດແລ້ວ ວ່າຊິເຮັດຄລິບເຮັດຄອນເທັນ ກໍຢ້ານຈະຢາກນອນແດ່ເດ້. ກິນໄກ່ກໍຈົນຮອດ 10 ໂມງພຸ້ນນະ ຂົ້ວໄກ່ ລົກຄົນໄກ່ຫັ້ນເດ້. ແລ້ວມື້ນີ້ຊິເອົາໃຫ້ເນາະ ຊິເອົາບໍ່? ຮະ? ເຫຼືອແຕ່ລົກໄກ່ ເຮົານອນໂມງດຽວ. ຮະ? ເຮົານອນ 11 ໂມງ ເຮົານອນ ແຕ່ລົກຄົນໄກ່ແລ້ວ ເຮົາກໍນອນອີກ ແລ້ວກໍໄປເອົາບໍ່ໄດ້ເດັກເລີຍ. ນັ້ນແຫຼະເນາະ ວ່າຊິໄປເອົາກ່ອນເດີ. ເອົາ ເຈົ້າໄປໄຂເບາະດູ. ໂອ້ຍ ໄປໄຂເບາະເອົາອີກເນາະ. ອັນນີ້ແບບເບິດ ອັນນີ້ຄືຖົງເຄື່ອງກິລາເນາະ ຊິມາໃຫ້ນ້ອງສາຍຟ້າ. ເອົານີ້ ເປີດແລ້ວກໍຕິດ ເປີດເລີຍ ຮະ ເປີດເລີຍ ເອີ ອວຍພອນກັນຕິ ກະລົມກັນດັງໆຕິ ອວຍພອນກັນຕິ. ເປັນຫຍັງແທ້? ຈັ່ງວ່ານີ້ແຫຼະ ເບີໃຫຍ່ແລ້ວ. ໂອ້ ເບີຫຍັງອັນນີ້? ບໍ່ມີເບີບໍ່ຈັກ ມີບໍ່ເບີ? ເບີ 15 ບໍ່ຮູ້ເບີໃດນີ້ ເບິ່ງ ເບິ່ງ 75 75. ໂອ້ ນ້ອງສາຍຟ້າໄດ້ຊຸດກິລາງາມອີກແລ້ວ. ສີຈະຄ້າຍຄືກັບເສື້ອໂຕເກົ່າເນາະ. ບໍ່ ເສື້ອໂຕເກົ່າເປັນສີແດງ. ໂອ້ ໃສ່ສອງຊຸດລະ ຊຸດສີດຳໃຄແນ່ ບໍ່ໄດ້ຊັກໃຄແນ່ເນາະ. ນີ້ ເບີ 26. ປ້າ ເຈົ້າຊື້ເບີຫຍັງຕົວນີ້? ອັນນັ້ນ 15 ບໍ່ກ່ຽວດອກນະ ເບີນະມັນນະ. ລອງນຸ່ງເບິ່ງບາດ. ໃຊ່ນະ ມັນເປັນນຳໂຕ. ລອງນຸ່ງເບິ່ງ. ໂອ້ ໂຕນີ້ນຸ່ງເພິ່ນເລີຍເດ້ ເພິ່ນເອົາມາໃຫ້ ຕ້ອງນຸ່ງເພິ່ນເບິ່ງແລ້ວ ຈະໄດ້ເຮັດໂກນພັດ ເຮັດໂກນເຮັດແນວໃດຊິບໍ່ໄດ້. ເຕະບານເລີຍຈັກໜ້ອຍເດີ. ເອີ. ເອີ ຈະເອ. ໂອ້ ໄດ້ຊຸດໃໝ່ເລີຍ ສຸດຍອດເລີຍຊຸດໃໝ່. ບໍ່ວ່າຊິສົບເຂົ້າກັນເລີຍບໍ່? ເຈົ້າກໍໄປປ່ຽນກ່ອນຕິ. ໄປປ່ຽນຢູ່ໃສ? ເອົາໄປປ່ຽນຢູ່ຫ້ອງເຈົ້າພຸ້ນແຫຼະ. ຈະຊິບັງຂໍ້ໄດ້ບໍ່ປ່ຽນ? ຮະ? ເອົາໄປນຸ່ງ ໄປນຸ່ງ ໄປນຸ່ງ. ໄດ້ເອົາເຄື່ອງກິລາໃຫ້ນີ້ ເບິ່ງເບິ່ງກ່ອນ ເບິ່ງເບິ່ງກ່ອນ. ຢ່າໄປ ຢ່າໄປ. ເອົາ ມີຄວາມຮູ້ສຶກແນວໃດ ເອົາເຄື່ອງກິລາໃຫ້ເນາະ? ດີໃຈ. ດີໃຈບໍ່? ໂດຍ. ເອີ ເອົາ ຂອບໃຈນຳຜູ້ໃຫ້ເຄື່ອງໃຫ້ຫຍັງແດ່ແມ່ ຂອບໃຈນຳ. ເອົາ ລືມຊື່ເຈົ້າໄວ້ຫວາ? ຮະ? ຊາຍຂີ້ລືມເຮົາ ລືມຊື່ເຈົ້າແຫຼະ. ບ່າວອອນ Channel ບ່າວອອນ Channel. ຂອບໃຈເດີບ່າວອອນທີ່ຊື້ເຄື່ອງໃຫ້ເຮົາ ໃຫ້ເຈົ້າຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ສິ່ງແນວໃຊ້ ມີແຕ່ຄົນຮັກຄົນແພງ ລ່ຳໆລວຍໆ ສາທຸ. ເວົ້າແບບຄືຫວຽດພຸ້ນນະ ຕາຍຍາກ ໆ. ຕັ້ງໃຈນະ ເອົາໃຫຍ່ມາຢາກເປັນຫຍັງ? ຍັງບໍ່ຮູ້ຄືກັນ. ຢາກເປັນທະຫານ ຕຳຫຼວດ? ຍັງ. ຮະ? ຍັງບໍ່ຮູ້ເລີຍ. ຮະ? ໃຫຍ່ມາຢາກເປັນເຈົ້າອາວາດວັດ. ເປັນເສນາບັກຂີ້ກາບໍ່ໄດ້ເດ້. ໃຫຍ່ມາເປັນເສນາບັກຂີ້ກາບໍ່ໄດ້ເດ້. ບໍ່ມີວຽກກໍປູກຜັກຂາຍ ຄັນສົ້ມຜັກຂາຍ. ສ້າງສາຕົວເອງແຫຼະ ໃຫ້ເປັນໂຕເປັນຂອງຕົວເອງເນາະ. ບໍ່ແມ່ນມັນຄັນສົ້ມຜັກເອົາຕີນກັນເດ້. ເນາະ ພີ່ນ້ອງເນາະ ອັນນີ້ກໍບ່າວອອນກໍມີນ້ຳຈິດນ້ຳໃຈເລັກນ້ອຍເນາະ ແຕ່ກໍບໍ່ມີຫຼາຍຄືເພິ່ນດອກ ແຕ່ກໍຄິດເຫັນນ້ອງນຸ່ງລູກຫຼານຫັ້ນແຫຼະ ຜູ້ທີ່ວ່າຕົກທຸກໄດ້ຍາກເນາະ ບາງເທື່ອກໍຊິກວ່າເຮົາກໍມີເນາະ ເຮົາກໍຄິດເຫັນ ຍ້ອນວ່າຄວາມຕັ້ງໃຈເນາະ ຂອງນ້ອງນຸ່ງລູກຫຼານເນາະ ສາຍຟ້າເນາະ ເພິ່ນມັກກິລາ ມື້ນີ້ມາກັບບ່າວ ອັນນັ້ນ ອາໄທມື້ນັ້ນເນາະ ເພິ່ນວ່າ ໂອ້ ເພິ່ນຢາກໄດ້ເຄື່ອງກິລາ ເລີຍມາ ອາໄທເພິ່ນກໍເອົາໃຫ້ແລ້ວເດ້ ເບີ 7 ບໍ່ເອົາໃຫ້ ຮະ ລາວເອົາໃຫ້ເບີ 7 ບໍ່?